ຄລິບນີ້ຈະພາທຸກຄົນມາປູກໝາກແຕງແບບໃສ່ນ້ຳ ຫຼືວ່າລະບົບແບບໄຮໂດໂປນິກ. ໝາກແຕງນີ້ກໍຈະເປັນພັນໝາກແຕງທີ່ວ່າເຮົາກິນກັນທົ່ວໄປເລີຍ. ສຳລັບຂັ້ນຕອນທຳອິດ ມິມີກໍຈະບົ່ງໃນໝາກແຕງກ່ອນເນາະ. ເຮົາກໍສີດນ້ຳໃສ່ກະດາດທິດຊູແລ້ວ ລະເຮົາກໍບົ່ມໄວ້ປະມານ 1 ເຖິງ 2 ຄືນກໍອອກຮາກແບບນີ້ແລ້ວ. ຫຼັງຈາກນັ້ນ ມິມີກໍຈະຈັບເບ້ຍໝາກແຕງນະ ບົ່ງໃສ່ໃນຟອງນ້ຳກ່ອນເລີຍ. ວິທີການນີ້ກໍຈະເປັນຈຸດເລີ່ມຕົ້ນເລີຍແຫຼະ ສຳລັບການປູກໝາກແຕງ ເພາະວ່າເຮົາຈະປູກແບບລະບົບໃສ່ນ້ຳ. ສ່ວນໃຫຍ່ແລ້ວກໍຈະເຫັນແຕ່ການປູກໃສ່ດິນແມ່ນບໍ່? ບັດນີ້ເຮົາມາລອງເບິ່ງກ່ອນເນາະວ່າ ຕິດຕາມໄປນຳກັນວ່າການປູກໃສ່ນ້ຳແບບນີ້ຈະໄດ້ຜົນດີກວ່າການປູກໃສ່ດິນບໍ່? ຫຼັງຈາກບົ່ງລົງຮຽບຮ້ອຍແລ້ວ ມິມີຈະອະນຸບານໄວ້ກ່ອນເນາະ, ອະນຸບານໃຫ້ນ້ອງພັກໃຫຍ່. ບັດນີ້ເຮົາມາເຮັດຄາງໃຫ້ນ້ອງໝາກແຕງກ່ອນ. ຄວາມຄິດເນາະ ມິມີກໍຈະປູກໝາກແຕງໃສ່ໃນກ່ອງໂຟມ ແລ້ວກໍຈະມີຄາງໝາກແຕງຢູ່ເທິງ. ສ່ວນຄາງໝາກແຕງເຮົາກໍຈະເຮັດດ້ວຍໄມ້ໄຜ່ນີ້ແຫຼະ, ຫາເອົາໄມ້ໄຜ່ແຖວບ້ານມາເຮັດ. ຕາມຄວາມຄິດເນາະ ຢາກເຮັດຄາງໝາກແຕງແບບນີ້, ດຽວຂຶ້ນເຣເຟີເຣນໃຫ້ເລີຍ. ຕາມໄອເດຍ ມິມີຢາກໃຫ້ນ້ອງໝາກແຕງທີ່ວ່າເປັນລູກມາຢ່ອນໆແບບນີ້ ເວລາເຮົາເກັບນ້ອງຜັກ ຫຼືວ່າເກັບນ້ອງໝາກແຕງໜ້າຈະໄດ້ງ່າຍກວ່າ. ຫຼັງຈາກເຮັດແລ້ວ ຄາງໝາກແຕງກໍຈະຂ້າງໆກັບສວນຜັກສະຫວັນກາເດັນເລີຍ. ຕອນເຮັດມິມີບໍ່ໄດ້ຖ່າຍໄວ້ຊ້ຳເນາະ ເພາະວ່າມືດກ່ອນ. ແຕ່ດຽວຄລິບໜ້າມິມີມາຣີວິວຄາງໝາກແຕງໃຫ້ເນາະ. ພໍດີມື້ນີ້ກໍເໝາະເລີຍແຫຼະ ສຳລັບການເອົາໝາກແຕງລົງໃນກ່ອງປູກກັນ. ມິມີກໍມາປະສົມທາດອາຫານ AB ກັນກ່ອນເລີຍ. ເຮົາຈະໃສ່ທາດອາຫານ A ແລະ ທາດອາຫານ B ໃນກ່ອງນີ້. ກ່ອງນີ້ກໍຈະເປັນກ່ອງຂະໜາດໃຫຍ່ເນາະ, ສາມາດບັນຈຸນ້ຳໄດ້ຢູ່ປະມານ 30 ລິດ. ເວລາປະສົມທາດອາຫານ AB ແມ່ນໃຫ້ຂະລົ້ນທາດອາຫານ A ກ່ອນເນາະ ແລະ ຕາມດ້ວຍທາດອາຫານ B. ສຳລັບກ່ອງນີ້ ມິມີຈະໃສ່ຢູ່ປະມານ 100 ml ຕໍ່ໜຶ່ງກ່ອງໂຟມ. ເບິ່ງເບ້ຍໝາກແຕງທີ່ວ່າມິມີປູກແມ່ທຸກຄົນ, ເບິ່ງຮາກກ່ອນ ຄືຮາກຍາວງາມຂະໜາດເລີຍ. ນ້ອງໆກໍມີໃບທີສາມແລ້ວເນາະ, ກໍພ້ອມແຫຼະທີ່ຈະລົງກ່ອງມື້ນີ້. ມິມີກໍຈະເອົາເທື່ອລະຕົ້ນເນາະ ລົງໃນຖ້ວຍປູກ, ຄ່ອຍໆເອົາລົງໃນຖ້ວຍປູກ ເພາະວ່າຕົ້ນເລີ່ມໃຫຍ່ແລ້ວ ເວລາເອົາລົງຖ້ວຍປູກກໍຂ້ອນຂ້າງຍາກໜ້ອຍໜຶ່ງ. ປູກໄປນຳກໍແຍງສວນຜັກໄປນຳເນາະ, ເພາະວ່າຮອບນີ້ມິມີລົງນ້ອງຜັກໃໝ່ເຕັມສວນເລີຍ ເພື່ອວ່າໃຫ້ພໍເໝາະກັບຄວາມຕ້ອງການຂອງລູກຄ້າ. ດຽວເຮົາມາຕິດຕາມໄປນຳກັນເນາະ ວ່າຫຼັງຈາກທີ່ຜ່ານໄປ 10 ມື້ 15 ມື້ຈະເປັນແນວໃດ. ດຽວມິມີມາອັບເດດໃນອີກຄລິບຕໍ່ໄປເດີ້.